ສະບາຍດີ ມື້ນີ້ກະໄດ້ມາເບິ່ງງານບຸນຊ່ວງເຮືອນເນາະ ວ່າກະວ່າຊິບໍ່ໄດ້ໄປແລ້ວ ວ່າຊິບໍ່ໄປແລ້ວ ແຕ່ວ່າກະຕ້ອງໄດ້ເບິ່ງນຳເຂົາເນາະ. ມື້ນີ້ກະເປັນມື້ສຸດທ້າຍແລ້ວ ເອົາແລ້ວກະເຮົາໄປເອົາປີ້ນຳກັນກ່ອນເນາະ ໄປເອົາປີ້ກ່ອນວ່າມັນເທົ່າໃດ. 25,000 ກີບ. ໂອ້ ມາກອດ. ຫຼັງຈາກທີ່ເຮົາເອົາປີ້ແລ້ວ ເຮົາກະໄປເລີຍເນາະ. ໂອ້ ຂະໜາດມື້ສຸດທ້າຍເນາະ ລົດກະຍັງຫຼາຍ. ເດືອນ 11 ບຸນອອກພັນສາ ສາວພຸດພາໄປວັດຕັກບາດ ເປັນຮີດຄອງຂອງລາວບໍ່ຂາດ ມື້ຕັກບາດມີບຸນຊ່ວງເຮືອນ. ອາຫານການກິນ ຊົນຊາວວຽງ ບ່າວສາວນ້ອຍໜຸ່ມ ເປັນກ້ອນກຸ່ມເລາະລຽບແຄມຂອງ ສຽງເພງເຊີງເສບເປັນທຳນອງ ມ່ວນສະຫຼອງບຸນຊ່ວງເຮືອວັດຈັນ. ອັນນີ້ກໍເປັນບູດເນາະ ບູດເຂົາເຈົ້າໃຫ້ເຂົ້າຊົມຟຣີນະ. ຕອນນີ້ເຮົາໄປເບິ່ງອັນກິດຈະກຳເນາະ ກິດຈະກຳທີ່ເຂົາເຈົ້າຫຼິ້ນ ເດັກນ້ອຍຫຼິ້ນ ສັນເນາະ ລົງໄປເບິ່ງກັນເດີ. ອັນນີ້ແມ່ນທາງລົງເນາະ ທາງລົງອາດຈະລຳບາກໜ້ອຍໜຶ່ງເນາະ. ອັນນີ້ແມ່ນກິດຈະກຳຫຼິ້ນລົດ ຍາວໄປ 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 ຕາມໄປ ຕາມ. 50 ເດີ ເສື້ອສາມໂຕ 50 59,000 ກີບ ເຂົ້າມາລອງກັນໄດ້ເດີ. ມາພວກເຂົ້າມາ ບຸນອອກພັນສາ ເຂົ້າມາມ່ວນຊື່ນ ເຂົ້າມາມ່ວນຊື່ນ ເອີຍສາວ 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 ເອີຍນາງ ຄິງບາງແກ້ມບອງ ໃສ່ເກີບສ່ອນຢອງ ເປັນລູກສາວໃຜ ສົນໃຈອ້າຍບໍ່? ສີພາຍເຮືອຊ່ວງ ສີພາຍເຮືອຊ່ວງ. ປ່ຽນໂສມໃໝ່ ແຕ່ວ່າແຊບຄືເກົ່າ ມີແຕ່ເຮືອສີໄຄ ເຮືອທ່າພະ ສີສຽງນາງແອ ເຮືອຖິ້ມຕົມ ສີພາຍເຂັ້ມແຂງ ໝູແຊງ ມຶງແຊງ ແຂ່ງຂັນສູ້ລັດໄຊ. ໂອ້ ມາກອດ. ມາຮອດນີ້ກໍຮູ້ສຶກວ່າເມື່ອຍແລ້ວເນາະ. ອັນນີ້ເປັນຮ້ານຂອງເຮົາເດີ ຜູ້ໃດທີ່ກາຍມາກໍແວະຊື້ຊ່ວຍເພິ່ນແດ່. ຜູ້ໃດທີ່ມີຜູ້ຊາຍຜູ້ສາວເນາະ ສ່ວນຫຼາຍມັນຈະເປັນເຄື່ອງຜູ້ຍິງເນາະ. ແລ້ວກໍມາຮອດບ່ອນຈອດລົດແລ້ວ ເມື່ອຍສົມຄວນ. ເຄື່ອງກໍໄດ້ແຕ່ປະມານນີ້ແຫຼະ. ບຸນຊ່ວງເຮືອປີໜ້າແລ້ວພົບກັນໃໝ່. ບາຍບາຍ.